ສະບາຍດີຕອນແລງເນາະ, ຕອນນີ້ 2 ໂມງເຄິ່ງແລ້ວທຸກຄົນ. ອາລີເອົາໄກ່ມາລອງ, ອາລີມາຮອດບ່ອນຫ້ວຍບ່ອນນີ້ທຸກຄົນ ແລ້ວມີນົກເຄົ້າເນາະ ບິນອອກໂຕໜຶ່ງ ແລ້ວກໍໄກ່ປ່າໂຕແມ່ບິນອອກໂຕໜຶ່ງເນາະ. ອັນນີ້ມັນຈະເປັນຫ້ວຍແຫ້ງທຸກຄົນ ບໍ່ມີນ້ຳແລ້ວ ແຕ່ວ່າມັນລົງມາຢາມນ້ຳຊື່ໆເນາະ, ມັນມາເບິ່ງນ້ຳ. ດຽວອາລີຈະໃຫ້ເບິ່ງເດີ ຕາມຫ້ວຍອັນນີ້. ດຽວທຸກຄົນ ມັນຈະເປັນຫ້ວຍແຫ້ງແບບນີ້ເນາະ, ຝົນຫາກະເຊົາເນາະ, ຝົນເຊົາແລ້ວໄດ້ສອງສາມມື້ ແລ້ວມັນແຫ້ງແບບນີ້. ເມື່ອກີ້ມັນຢູ່ບ່ອນນີ້ ເມື່ອກີ້ໄກ່ປ່າໂຕແມ່ເນາະ ຢູ່ບ່ອນນີ້ ບິນອອກ ບິນຂຶ້ນໄປເທິງພຸ້ນ. ມານັ່ງມິດໆ ຮົ່ມໆ ແບບນີ້ໄດ້ຍິງເອົາ. ນີ້ຫ້ວຍແຫ້ງເນາະ ຂຶ້ນໄປ ແຕ່ວ່າອາລີມາບໍ່ຮອດເທື່ອ, ອາລີຈະໄປພຸ້ນ ອີກປະມານເຄິ່ງຊົ່ວໂມງຮອດ, ຍ່າງໄປເນາະ ປະມານ 3 ໂມງປາຍໜ້ອຍໜຶ່ງເນາະ. ຕອນນີ້ກະ 2 ໂມງເຄິ່ງລະ. ໄປລຸ້ນເບິ່ງນຳກັນພີ່ນ້ອງ ຊິເຂົ້າບໍ່. ມາຍາມໃດສວຍຍາມນັ້ນພີ່ນ້ອງ, ຝົນຕົກອີກແລ້ວເນາະ ຍັງບໍ່ຮອດໃສເທື່ອ. ອາລີວ່າຊິເກັບເຫັດແລ້ວກໍກັບບ້ານເລີຍທຸກຄົນ ເພາະວ່າໜ້າຈະຕົກດົນເນາະ, ຊ້າໆແບບນີ້ ຕົກໜ້ອຍແບບນີ້ໜ້າຈະດົນເນາະ. ອາລີວ່າຈະເກັບເຫັດ ໄປຊອກເກັບເຫັດແລ້ວກໍກັບບ້ານເລີຍ. ຕອນນີ້ໜ້າຈະບໍ່ໄດ້ລະ ເພາະວ່າຝົນມັນແຮງໂພດ. ອາລີວ່າຊິກັບແລ້ວທຸກຄົນ, ພໍດີຝົນເອື້ອນເນາະ, ຝົນເອື້ອນ ອາລີກໍເລີຍມາທາງນີ້ ມາເລາະທາງນີ້ເບິ່ງ. ປາກົດວ່ານົກຮ້ອງບັກຫຼາຍທຸກຄົນ, ນົກມີແຕ່ນົກຂົນດູກເນາະ. ອາລີຊິໄປເບິ່ງແຖວໝໍ້ນີ້ ມັນມີໝາກບໍ່ ຫຼືວ່າມັນແນວໃດເນາະ, ມັນມາກິນ ມັນມາຮ້ອງແຖວນີ້ເນາະ. ອາລີກໍບໍ່ໄດ້ໄປລະ ໄປຕໍ່ໄກ່ເນາະ. ອາລີຈະມາວາງບ່ອນນີ້ເລີຍ ເພາະວ່າອາລີຈະພົກຮອກແຖວນີ້ເລີຍເນາະ, ແລ້ວກໍເບິ່ງນົກວ່າມັນມີບໍ່ ມັນເຂົ້າບໍ່ ມີໝາກບໍ່ນະ. ໄປເບິ່ງນຳກັນພີ່ນ້ອງ. ແຕ່ຕອນນີ້ສຽງຮ້ອງບັກຫຼາຍ. ຕອນນີ້ 4 ໂມງເຄິ່ງແລ້ວທຸກຄົນ, 4 ໂມງເຄິ່ງ. ອາລີວາງໄກ່ເນາະ, ມີໄກ່ປ່າຂັນຢູ່ລຸ່ມພຸ້ນໂຕໜຶ່ງເນາະ, ຂັນຕອບ. ບໍ່ແນ່ໃຈຈະຂຶ້ນມາຫຼືບໍ່ເນາະ ເພາະວ່າມັນແລງແລ້ວ. ຖ້າອາລີມາຕອນ 3 ໂມງນະ, ມາຮອດຕອນ 3 ໂມງເຄິ່ງນະທຸກຄົນ, ມີລຸ້ນຢູ່ເນາະ. ແຕ່ຕອນນີ້ຮອກໜ້າຈະມາເນາະ, ຄັນຮອກມາອາລີຍິງຮອກເລີຍ. ດຽວມັນອາດຈະລົງມາແລ້ວທຸກຄົນ, ອາດຈະລົງມາແລ້ວ. ຍິງຕົກໃສ່ໄກ່ພີ່ນ້ອງ ໄກ່ຕື່ນເລີຍ. ມາເນາະ ມາເນາະ. ໄລ່ກັນມາສອງໂຕພີ່ນ້ອງ ຈັກແມ່ນຮ້ອງ ຈັກແມ່ນຈ້ອນ ເຮົາບໍ່ຮູ້ ຮູ້ແຕ່ວ່າຕົກໂຕໜຶ່ງເນາະ. ໄກ່ຈົນຕົກ ໄກ່ຕື່ນຢ້ານເນາະ. ຕົກແຖວນີ້ແຫຼະ. ໂອ້ ນີ້ ອູ້ ແມ່ນຮອກທຸກຄົນ. ໂອ້ ຮອກໃນ ຮອກແກ້ມແດງເນາະ ຮອກໃນສອງໂຕພີ່ນ້ອງ. ຂໍໂທດເດີລູກພໍ່ເດີ ເຮັດເຈົ້າຕື່ນ. ໂອ້ຍ ຝົນມາລອບສອງແລ້ວພີ່ນ້ອງ ເສຍດາຍຂະໜາດ. ຄັນຝົນບໍ່ມານີ້ຄັກແທ້ແນວນີ້ນະ. ໂອ້ຍ ນີ້ແຫຼະທຸກຄົນ ອັນນີ້ມັນໂຕໄລ່ໂຕນັ້ນມາເດີ ໂຕນີ້ນະ. ເພາະວ່າອາລີຄິດວ່າມັນໜ້າຈະໃຫຍ່ກວ່າໂຕທີ່ມັນຖືກໄລ່ເນາະ ກໍເລີຍເລືອກໂຕນີ້. ຍິງຕົກໃສ່ໄກ່ພີ່ນ້ອງ ໄກ່ຕື່ນເລີຍ. ເມື່ອກີ້ມັນຍ່າງລົງມາຮອດນີ້ແລ້ວ ຮອກນະທຸກຄົນ ແຕ່ວ່າຝົນຕົກເນາະ ຝົນຕົກມັນກໍເລີຍກັບຄືນ. ຕອນນີ້ກໍເກືອບ 5 ໂມງແລ້ວ ເກືອບ 5 ໂມງແລ້ວເນາະ. ອາລີຈະນັ່ງອີກຕື່ມໜ້ອຍໜຶ່ງເນາະ ປະມານ 5 ໂມງເຄິ່ງທຸກຄົນ ຖ້າບໍ່ມາແລ້ວອາລີຈະກັບເລີຍເນາະ ໄປເກັບຜັກກູດຢູ່ຕາມໄຮ່ອັນນັ້ນພ້ອມ. ກັບບ້ານແລ້ວພີ່ນ້ອງ ເສຍດາຍຂະໜາດເນາະ ມື້ນີ້ຜິດພາດຢ່າງແຮງທຸກຄົນ. ອາລີຫຼົງທາງເນາະ ອາລີຍ່າງໄປທາງລຸ່ມ ປົກກະຕິອາລີຈະຂຶ້ນມາທາງນີ້ນີ້ແຫຼະ ແຕ່ວ່າມື້ນີ້ອາລີເລາະປ່າໄປທຸກຄົນ ແຕ່ວ່າມັນຝົນຕົກ ແບບວ່າມັນມີກົກໄມ້ຫັກຫຼາຍນະ ມັນເປັນທາງມະຍຸມະຍະໄປ ແລ້ວບັດນີ້ອາລີໄປບໍ່ຮອດມັນ ໄປບໍ່ຮອດ ບັດນີ້ກັບຂຶ້ນມາເທິງພີ້ ມາທາງເກົ່າພີ້ເນາະ ມາທາງເກົ່າພີ້ ມາເບິ່ງ ໂອ້ ຍັງບໍ່ຮອດເທື່ອ. ອາລີກໍເລີຍຍ່າງໄປປະມານ 4 ໂມງເຄິ່ງເນາະ ໄປຮອດເນາະ 4 ໂມງເຄິ່ງ ວາງໄກ່ຫັ້ນ ແລ້ວກະໄດ້ຮອກໂຕໜຶ່ງ ແລ້ວກະຂຶ້ນມາອີກຕື່ມໂຕໜຶ່ງ ອາລີບໍ່ທັນມັນເນາະ ມັນແລ່ນລົງກ່ອນ. ຕອນນີ້ອາລີກຳລັງຊິກັບບ້ານ ໄດ້ຮອກໂຕໜຶ່ງ ແລ້ວກະໄດ້ຜັກໜ້ອຍໜຶ່ງເນາະ ໄປໃຫ້ແມ່ແກງກິນ. ເສຍດາຍເນາະ ແບບວ່າກຳລັງໄດ້ຄລິບງາມໆໃຫ້ທຸກຄົນໄດ້ເບິ່ງນຳກັນ ແຕ່ວ່າສຸດທ້າຍຝົນມາກ່ອນເນາະ ຝົນມາສອງເທື່ອ ອາລີຂຶ້ນໄປນະ ເສຍດາຍຂະໜາດ. ກັບກ່ອນເດີພີ່ນ້ອງ. ຍ່າງມື້ນີ້ກໍຖືວ່າໂຫດເຕີບພີ່ນ້ອງ ເຮືອນຢູ່ພຸ້ນເນາະ ຍ່າງມານີ້ ຍ່າງຂຶ້ນມານີ້ ປານອ້ອມໂລກເລີຍນະມື້ນີ້ນະເນາະ ແລ້ວກໍໄປຕົກຢູ່ພຸ້ນ. ເກືອບໄດ້ໄກ່ປ່າຢູ່ນີ້ໂຕໜຶ່ງພີ່ນ້ອງເນາະ ເກືອບໄດ້ໄກ່ປ່າຢູ່ນີ້ໂຕໜຶ່ງ. ໄປແລ້ວໄປຕື່ນມັນເນາະ ບິນຂຶ້ນຈັບກົກໄມ້ ບໍ່ທັນມັນ ແລ້ວກໍຂຶ້ນຍ່າງ ບໍ່ແມ່ນຍ່າງຕາມສັນພູເດ້ ອ້ອມພູໂຕນັ້ນແຫຼະ ອ້ອມພູໂຕນັ້ນພຸ້ນ ໄປຮອດພຸ້ນ ໄປຮອດກອງໂຕນີ້ ຮອດກອງໂຕນີ້ ແລ້ວກໍລົງໄປລຸ່ມພຸ້ນຕື່ມໜ້ອຍໜຶ່ງເນາະ ປະມານ 20 ນາທີ ກໍນັ່ງຢູ່ຫັ້ນ ນັ່ງຢູ່ຫັ້ນ ແລ້ວກໍຍ່າງມານີ້ ຕາມທາງນີ້. ໂອ້ ວ້າວເລີຍ ຂາແຂງຂະໜາດເລີຍບັດນີ້ ຮອດບ້ານລະ. ອັນນີ້ລາບຮອກມື້ວານນີ້ເດີພີ່ນ້ອງ ມາຕອນເຊົ້າເນາະ ແມ່ກໍຈີ່ມເຂືອ ໃສ່ມະເຂືອສາມໜ່ວຍ ບໍ່ແລ້ວມາດອກ ສາມໜ່ວຍ ບໍ່ແລ້ວ ສາມໜ່ວຍ ຫຼາຍບໍ່ຕິພໍ່ ນີ້ເດີ ໄດ້ຜ່າແລ້ວ ຜ່າກໍໃສ່ ເອົາມາຈີ່ໄຟເນາະ ຈີ່ໃຫ້ມັນດຳ ມັນຫຼາຍໂພດ ສອງໜ່ວຍພໍດີ. ແກງຮອກຕິອັນນີ້ ແກງຮອກ ອັນນີ້ແມ່ນຊີ້ນຄວາຍເນາະ ຊື້ມື້ວານນີ້. ມາເດີພີ່ນ້ອງ ຮຽບຮ້ອຍເນາະ ລາບຮອກ ລາບໃສ່ມະເຂືອເນາະ ນີ້ລາບສຸກເດີ ອັນນີ້ແຈ່ວເນາະ ດູ ໂຕດຽວແທ້ ເອົາວ່າເຕັມຖ້ວຍ ເຕັມຖ້ວຍເລີຍໂຕດຽວ ນີ້ແມ່ນແກງມັນເນາະ ເຂົ້າໜຽວຮ້ອນໆ ພີ່ນ້ອງ ອ່ອນແຊບຫອມ.